ເຂື່ອນໄຟຟ້ານ້ຳງື່ມ 1 ຈະເລີ່ມໄຂປະຕູລະບາຍນ້ຳລົ້ນ ເພື່ອຮອງຮັບມວນນ້ຳທີ່ຈະເພີ່ມຂຶ້ນຈາກພາຍຸ ແລະ ເພື່ອຫຼີກລ່ຽງການລະບາຍນ້ຳປະລິມານຫຼາຍບາດດຽວ. ເຂື່ອນໄຟຟ້ານ້ຳງື່ມ 1 ອອກແຈ້ງການວັນທີ 26 ກັນຍາ 2025 ວ່າ ໂດຍລະດັບນ້ຳປັດຈຸບັນລ່າສຸດວັນທີ 26 ກັນຍາ 2025 ຢູ່ທີ່ 211.97 ແມັດເໜືອລະດັບນ້ຳທະເລ, ໃກ້ຈະເຕັມອ່າງ, ເຊິ່ງເປັນການບໍລິຫານນ້ຳຕາມປົກກະຕິ. ແຕ່ເນື່ອງຈາກອິດທິພົນຈາກພາຍຸໄຕ້ຝຸ່ນລາກາຊາ ແລະ ພາຍຸໝູນເຂດຮ້ອນບົວລອຍ, ປັດຈຸບັນມີຝົນຕົກຕໍ່ເນື່ອງ ແລະ ໄດ້ຮັບມວນນ້ຳຈາກເຂື່ອນຕອນເທິງຂອງເຂື່ອນໄຟຟ້ານ້ຳງື່ມ 1 ມີລະດັບນ້ຳເພີ່ມຂຶ້ນ. ດັ່ງນັ້ນ, ເພື່ອຄວາມປອດໄພຂອງຕົວເຂື່ອນ ແລະ ເປັນໄປຕາມການບໍລິຫານຈັດການນ້ຳ, ເຂື່ອນໄຟຟ້ານ້ຳງື່ມ 1 ມີຄວາມຈຳເປັນທີ່ຈະລະບາຍນ້ຳຜ່ານການແລ່ນເຄື່ອງຈັກ ແລະ ລະບາຍນ້ຳຜ່ານປະຕູນ້ຳລົ້ນ, ໂດຍເປີດປະຕູນ້ຳລົ້ນຈຳນວນສີ່ປ່ອງ, ເລີ່ມຈາກ 10 ຊັງຕີແມັດ ຫາ 50 ຊັງຕີແມັດ, ອາດຈະເຮັດໃຫ້ລະດັບນ້ຳທ້າຍເຂື່ອນເພີ່ມຂຶ້ນ 10 ຊັງຕີແມັດ ຫາ 40 ຊັງຕີແມັດ, ແຕ່ວັນທີ 26 ກັນຍາ 2025 ເປັນຕົ້ນໄປ, ຈົນກວ່າສະຖານະການລະດັບນ້ຳຈະກັບມາເປັນປົກກະຕິ. ດັ່ງນັ້ນ, ຈຶ່ງໄດ້ຮຽກຮ້ອງມາຍັງທ່ານເພື່ອຊາບ ແລະ ຂໍຄວາມຊ່ວຍເຫຼືອປະສານງານກັບທ້ອງຖິ່ນທີ່ກ່ຽວຂ້ອງນີ້ດ້ວຍ.